ຂອງແຊບເຮົາພີ່ນ້ອງເອີຍເນາະ. ນີ້ແກງໜໍ່ໄມ້ ປາດໂທ້ ນີ້ກຳລັງຕັກເລີຍ. ນີ້ຈັດອາຫານເຮົາມື້ນີ້ພີ່ນ້ອງເນາະ. ແກງໜໍ່ໄມ້ກິນກັບເຂົ້າເຈົ້າ ເບິດເທົ່ານັ້ນຄວາມແຊບ. ບໍ່ວ່າບໍ່ຈະ ພໍດີເບິດ. ໂອ້ຍ ຂ້ອຍກິນຫຼາຍຊັ້ນນະ. ວ້າ ເລີຍເຂົ້າ ແຊບຫຼາຍ. ແກງໜໍ່ໄມ້ຍັງເດ. ໂອ້ ສົດຖ້ວຍແລ້ວເນາະ. ໂທ້ ພີ່ນ້ອງເອີຍ ມີຄົບ ອັນນີ້ມີກະດູກ ມີໂຕນ ມີໝາກເຜັດ ຄົບສຸດເນາະ ມີເຫັດ ມີ ໂອ້ ພີ່ນ້ອງເອີຍ ປາດໂທ້ ເປັນຕາກິນເລີຍບາດນີ້ ຖ້າແຕ່ຢ່າງດຽວ ເຂົ້າສຸກກ່ອນ ຖ້າເຂົ້າສຸກ ປະມານ 10 ນາທີ. ລືມອັນ ລືມຫຸງເຂົ້າໄວ້ ພີ່ນ້ອງເອີຍ ລືມຫຸງເຂົ້າ ເອີຍ ຈົນຊິຕັກແລ້ວນີ້ ຈົນຊິຕັກກິນແລ້ວນີ້ ອ້າວ ບາດນີ້ລືມເຂົ້າຊ້ຳ ບາດນີ້ ໂອ້ ຈຳເປັນ ຍັງຖ້າຫຸງເຂົ້າພີ່ນ້ອງເນາະ 10 ນາທີ ໃຈລະ ນີ້ພີ່ນ້ອງເນາະ ນີ້ຕົວເຫຼືອວະນີ້ ແມ່ນ ຊິຕົ້ມ ຕົ້ມໃຫ້ແຈ່ວກິນມື້ໜ້າເຈົ້າ ຕົ້ມໃຫ້ແຈ່ວ ໂອ້ ຍັງກິນໄດ້ຢູ່ເນາະ ແກ່ແລ້ວໄປຈັກທາງໜຸ່ມຫັ້ນ ຕົ້ມເຫັດ ອັນ ຕົ້ມແລ້ວກະລວກແຈ່ວ ໃສ່ແຈ່ວພີ່ນ້ອງ ໂອ້ ໂຄດຄັກເລີຍ ມັກຄືກັນແບບນັ້ນ ຕົວເອງໄປອັນ ຫາສວນ ມີແຕ່ແບບນີ້ແຫຼະຖືໄປຫັ້ນ ໂທ້ ອັນນີ້ມັນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານໂກ Channel ເນາະພີ່ນ້ອງເນາະ. ມາມື້ນີ້ຕໍ່ EP ທີ 3 ຕໍ່ EP ທີ 2 ໄປເປັນ EP ທີ 3 EP ນີ້ກຽມຊິກິນເຂົ້າພີ່ນ້ອງເນາະ ແຕ່ວ່າເຂົ້າກຳລັງຫຸງພີ່ນ້ອງເອີຍ. ກິນເຂົ້າເຈົ້າ ລໍອີກແປັບດຽວ ແປັບດຽວພີ່ນ້ອງເນາະ. ເດ້ພີ່ນ້ອງເອີຍ ນີ້ ອໍ ໂທ້ ນີ້ ນີ້ ແຊບໆ ຍົວໆ ເລີຍພີ່ນ້ອງເອີຍເນາະ. ນີ້ ແກງໜໍ່ໄມ້ພີ່ນ້ອງເອີຍ ຕອນນີ້ກຳລັງຊິຕົ້ມຕົວໃໝ່ ໂອ້ ຫອມເປັນຫອມພີ່ນ້ອງເອີຍ ຫອມຂະໜາດຢູ່ນີ້ກໍ ລໍສັກຄູ່ ດຽວຊິຕັກໃຫ້ກິນ ໃຫ້ກິນນຳກັນເດີພີ່ນ້ອງເດີ. ແກງໜໍ່ໄມ້ ໄດ້ກິນສົມໃຈບາດນີ້ພີ່ນ້ອງເອີຍ. ເພາະວ່າທຳອິດກະຊິໃຫ້ອັນນ້ອງບອງກັບນ້ອງອຳພອນໄປແກງໃຫ້ກິນ ແຕ່ວ່ານ້ອງບອງເພິ່ນກະຄາເນາະ ແລ້ວກະນ້ອງອຳພອນເພິ່ນກະຄາພີ່ນ້ອງເນາະ. ອີກຢ່າງນ້ອງອຳພອນເພິ່ນກະເຮັດງານຢູ່ທ່າແຕງ ຊ່ວງນີ້ພີ່ນ້ອງເພິ່ນທຳງານຢູ່ທ່າແຕງ ກໍເລີຍບໍ່ມີເວລາຊິມາເຮັດໃຫ້ກິນພີ່ນ້ອງເອີຍເນາະ. ນີ້ ໂອ້ໂທ້ ຄວັນໄຟ ກະຢ່າງມັນ ຄວັນໄຟນັ້ນກໍໄດ້. ຢູ່ໝ່ອງເຮືອນຄົວມັນຕ້ອງມີຄວັນໄຟຢູ່ແລ້ວເນາະ. ໂທ້ ແບັດກະເບິດ ເມື່ອກີ້ກະຊິຕໍ່ອັນນັ້ນເລີຍ ໄດ້ຄລິບຕົວນັ້ນເລີຍເນາະ. ມານີ້ຕໍ່ ຄລິບໃໝ່ ກຳລັງຜ່າອັນໜໍ່ໄມ້ ຊິຕົ້ມລວກ ຊິລວກເອົາ ແລ້ວກະຈ້ຳແຈ່ວພີ່ນ້ອງເອີຍ. ບາງເທື່ອກໍເຮັດຊຸບບໍ່ຄະ? ແມ່ນບໍ່? ຊຸບແຊບເດ້ ຊຸບເດ້ ໃສ່ຖົ່ວດິນ. ຄັກໆໆ ເຄີຍເຮັດ ມັກຢູ່ ຊຸບສຸດຍອດແມ່ນແຫຼະ ຖົ່ວດິນບ້ານເຮົາເອງ ຄັນຊື້ແຕ່ຕະຫຼາດຫັ້ນ ບໍ່ແຊບອີກຕົວນັ້ນ ແຊບແຕ່ຕົວ ຖົ່ວດິນ ມັນແຊ ບຕົວເຮົາເຮັດເອງ. ມີຢູ່ບໍ່ໜໍ່ໄມ້ແຖວສວນເຈົ້າ? ມີຢູ່. ມີຢູ່. ຄັນຈະໄປສວນ ອັນ ເກັບມາເຮັດຊຸບໃຫ້ກິນແດ່. ແມ່ນແຫຼະ. ໂອ້ ໄດ້ຄັກແລ້ວເດ້ບາດນີ້. ຄິດວ່າພວກເຈົ້າບໍ່ເຄີຍກິນ. ເຄີຍເດ້. ເຄີຍບໍ່? ເອີ ຂ້ອຍຍັງກິນຢູ່ເລີຍ ມີແຕ່ຊຸບກັບລວກ ແກງ. ເບິດ. ຊຸບ ແກງ ແລ້ວກະລວກ ຈ້ຳແຈ່ວນີ້. ແຕ່ແກງນີ້ ອັນຊຸບນີ້ແມ່ຍັງບໍ່ທັນເຄີຍເຮັດບໍ່? ເພິ່ນຍັງບໍ່ທັນເຮັດ. ເອົາຊອຍບາງໆນະ ມີກັບຊອຍກັບ ມີແຕ່ເຄີຍກິນຕອນຢູ່ເຮືອນປ້າ ແບບຊື້ເຂົາ. ຊຸບນີ້ແມ່ຍັງບໍ່ທັນເຄີຍເຮັດກິນ ແບບຊຸບ ແບບບໍ່ທັນເຄີຍເຮັດຫັ້ນນະ ແຕ່ວ່າເຄີຍກິນແລ້ວ. ແມ່ນແຫຼະ ພໍດີຊິເກັບອີກຢູ່ອັນນັ້ນ ຢູ່ຫຼັງບ້ານຫັ້ນ ຂ້າງໆເຮືອນຫັ້ນແຫຼະ. ອັນໜໍ່ໄມ້ນີ້ຂ້າງໆເຮືອນເພິ່ນເລີຍ ຕິດກັນ ມີແຕ່ປີນກຳແພງໄປແລ້ວກໍແລ້ວ. ເຮືອນເກົ່າຫຼືເຮືອນໃໝ່? ເຮືອນເກົ່າຂ້າງໆກັນນັ້ນແຫຼະ ຕິດກັນເລີຍລະ ເຮືອນເກົ່າເຮືອນໃໝ່. ບ່າວຖ່າຍຄລິບຢູ່. ລະວັງຄາລົງຄໍເດ້ ກືນລົງຄໍໄປເດ້. ສາຍຂີ້ດື້. ຄັນກືນລົງເລີຍ ໃຄແນ່ຢູ່ ຢ້ານແຕ່ຄາຄໍຫັ້ນຕິ. ຢ່າໂດດຕິລູກ ນ້ອງບອກແລ້ວ ບ່າວຖ່າຍຄລິບຢູ່. ໄປຢູ່ນຳເອື້ອຍເພິ່ນໄປ. ປີນີ້ຮຽນບໍ່ ປີນີ້ນີ້? ບໍ່ ຊິມາຝາກ ມາຢູ່ນຳພໍ່ແມ່ຢູ່ບ້ານ. ອໍ ຊິໄປວຽກ. ນີ້ຖ້າຝົນເຊົາມື້ໃດ ພໍ່ລາວວ່າຊິລົງ ລາວໂທຢູ່. ມາເອົາອັນນີ້ບໍ່? ແຖວບ້ານເດ້ ມັນມີນ້ຳຫ້ວຍ ຫ້ວຍແອ ມັນຂ້າມບໍ່ໄດ້ຊ່ວງນີ້. ມັນໃຫຍ່. ລົດຈັກແຮງບໍ່ລອດລະ. ຫ້ວຍແອ ແຕ່ກີ້ເຫັນຕອນຍັງນ້ອຍແຫຼະ ເຂົາຫ້ວຍນວນຫັ້ນ ຫ້ວຍອັນນັ້ນ ແຕ່ກີ້ຫ້ວຍນວນ ຫ້ວຍ ຫຼາຍຫ້ວຍແຫຼະ ເຂົາຂ້າມຫັ້ນ ເຂົາອັນ ຍໍເອົາ ລົດຫັ້ນ ແຕ່ກີ້ກໍຍໍເອົາຫັ້ນແຫຼະ. ເຮົາທຽບເອົາເດ້ ແຕ່ກີ້ ເຮົາເມືອບ້ານເທື່ອໜຶ່ງ. ຄືກັນນະ ຕອນນັ້ນ. ຄິດຮອດພໍ່ແມ່ກໍເມືອ ໄປຢູ່ບ່ອນຫັ້ນ ເຂົາມາເອົາ ເຮົາກໍໄດ້ຂ້າມນ້ຳ. ແມ່ນຕອນເຂົາມາທຳອິດນະ ບ່າວຂ້ອຍເຈັບ ລະວ່າຢ້ານຈະໄຫຼກັບນ້ຳ ນ້ຳມັນແຫ້ງເດ້ ເຮົາຍັງນ້ອຍໆດອກ ແມ່ນຢູ່ອາຍຸເຮົາ ຂ້ອຍຫັ້ນ 11 ປີຕອນ ແຕ່ວ່າໂຕເຮົາມັນນ້ອຍໆ. ຂ້ອຍຫັ້ນຕອນມາຄັ້ງແລກກັບລົດຈັກນະ ເຂົາຍໍເອົາອັນນັ້ນລົດຫັ້ນ ເອົາຍໍທາງໜ້າມັນ ຍໍຈັກບໍ່ໃຫ້ອັນນ້ຳເຂົ້າກະບິວມັນເດ້. ແມ່ນ. ເຂົາຍໍທາງໜ້າ ເຂົາໄປສີ່ຫ້າຄົນເດ້ ຄັນບໍ່ຍໍ ບໍ່ໄດ້ລົດ. ຄັນບໍ່ໄດ້ດອກ ໄປຜ່ານຢູ່ຈຸດນັ້ນ ນ້ຳຫ້ວຍ. ຂຶ້ນລະວ່າຂຶ້ນໃສ ຂຶ້ນຫຼັງຂ້ອຍລະວ່າຂ້ອຍຊິເຈະ ໂອ້ ຂ້ອຍກໍເຂົ້າເຈະຄືກັນ ເຈະລະວ່າ ນ້າບ່າວ ເຈົ້າໄລ່ເລີຍ ນ້າບ່າວນ້ອງແມ່ເຈະຄືກັນ. ຊ່ຳຊິກິນອີກຊະ ເນາະ. ໂອ້ຍ ລວກ ຖ່າຍຄລິບຈະໂລດມື້ນີ້ ຖ່າຍຄລິບລວກ ປາດໂທ້ ຈ້ຳແຈ່ວ ເຮັດຄືອັນອີສັງແຫຼະ ຄືຈີນເຂົາເຮັດເດ້. ມີເຮັດອີຫຍັງ ກັບອີສັງຄົນຊຳເໜືອເຮົານີ້ນະ ຈັກອີສັງເລີຍ ເພິ່ນຊື່ອັນນັ້ນ ຂ້ອຍເຫັນເພິ່ນຄຸຍແຈ່ວຫັ້ນ ໂອ້ຍ ຂ້ອຍຢາກໜໍ່ໄມ້ເດ້ ຄິດວ່າໜໍ່ໄມ້ບ້ານເຂົາ ຄືທາງບ້ານບ່າວຕຽງຫັ້ນ ແຊບເດ້ ໜໍ່ໄມ້ທາງບ້ານເຂົາຫັ້ນ. ໜໍ່ໄມ້ໄລ່ບໍ່ຈັກ. ແຖວເຊກອງເຮົານີ້ບໍ່ອຶດ. ແມ່ນບໍ່? ແມ່ນ ຄົນລະ 20 ໂລ ເສົາອາທິດລາວຂຶ້ນມາ ລາວກໍແວ່ມາ. ເອົາຢູ່ ຄັກຢູ່ຫັ້ນນະ ໃສ່ໜໍ່ໄມ້ໄລ່ ສ່ຳນັ້ນແຫຼະ. ໂອ້ຍ ເຂົາຕົ້ມທັງເປືອກເລີຍ ເຂົາກໍເອົາມາ ປອກເລີຍ ໃສ່ແຈ່ວ ໂອ້ຍ ໂຄດຄັກເລີຍ ເຜັດອີກ ຈ້ຳແຈ່ວ ໂອ້ຍ ກິນກັບເຂົ້າຄັກ. ຂ້ອຍມັກແຕ່ຕອນນັ້ນແຫຼະ ໂຕນີ້ກໍຄືກັນນີ້ ມັກລວກແລ້ວກໍຈ້ຳແຈ່ວ ເຜັດໆ ແດ່ຈັກໜ້ອຍ. ໂອ້ຍ ສ່ວນຫຼາຍແມ່ຂ້ອຍເຮັດແບບນີ້ ໃຫ້ເພິ່ນຖືໄປອັນ ໄປສວນຫັ້ນ. ທາງບໍ່ຄ່ອຍກິນບໍ່ໄດ້ ຜິດກັບກະເພາະ. ແມ່ນບໍ່? ບໍ່ໄດ້ກິນໜໍ່ໄມ້ ປູກໄວ້ຊື່ໆ ຫາກບໍ່ໄດ້ໄປເອົາ. ມີແຕ່ຜູ້ຂ້ອຍນີ້ແຫຼະໄປສວນອີຫຍັງ ເກັບໜໍ່ໄມ້ຫວານລະປູກສອງສາມກໍ. ຝົນນີ້ກໍຕົກເລີຍຢູ່ພີ່ນ້ອງເອີຍ. ໂອ້ ມາອີກແລ້ວ ແຮງເກີນ ມາອີກແລ້ວບາດນີ້ ແຮງກະຢ່າງຂ້ອຍບໍ່ໄດ້ຖືເດ້ບາດນີ້ ຊິບໍ່ໄດ້ແຂ່ງຝົນເມືອບໍ່ບາດນີ້. ໂອ້ ເບິ່ງໃນກ້ອງຄືວ່າແຈ້ງເລີຍ. ແທ້ມືດຕຶບ ຢູ່ພູແຮງ ຢູ່ພູແຮງຄັກບັດນີ້ ໝອກລົງຕິ ພຸ້ນ ກາເຟກະຢູ່ກົກນັ້ນສຸກແລ້ວ ກົກນັ້ນ ເກືອບທຸກກົກຈະສຸກ. ບາງກົກກະສຸກ ມັນຫຼົ່ນເບິດແລ້ວ ຝົນກັບລົມມັນເຮັດ. ແນວມັນແຫຼະບາດ ອາຫານເຮົາຄືແກງໜໍ່ໄມ້ ພີ່ນ້ອງ ໄດ້ກິນສົມໃຈ ໄດ້ກິນສົມໃຈແລ້ວບາດນີ້. ທຳອິດວ່າໃສ່ນ້ອງ ເຂົ້າກະລັ່ນແຫຼະ ຮະ ວ່າຈະໄດ້ເຂົ້າສຸກ ລັ່ນແລ້ວເດ້ຫະ ເຂົ້າ ອໍ ເຂົ້າສຸກແລ້ວພີ່ນ້ອງເນາະ. ໂອ້ໂທ້ ນີ້ໜໍ່ໄມ້ ອັນນີ້ຄຸຍກັບແຈ່ວນີ້ ໂອ້ ຄັກເດີພີ່ນ້ອງເອີຍ ໃຫຍ່ໆຈັ່ງຊີ້ ແຈ່ວເຜັດໆ ມັກ. ກຳລັງຊິຕົ້ມອັນໜໍ່ໄມ້ອີກ ປູສາດ ປູສາດ ບາດນີ້ ກຽມ ກຽມ ກຽມຈັດສະຖານທີ່ກິນເຂົ້າ ກຽມ ກຽມເດີ ບາດນີ້ ກຽມກິນເຂົ້າເລີຍບາດນີ້ພີ່ນ້ອງເອີຍ. ອັນເຂົ້າເຮົາກະສຸກແລ້ວ ມອນ ເອົາພັດລົມອອກມາເບິ່ງ. ຈັດໆ ບັດນີ້ ກຽມຈັດສະຖານທີ່ກິນເຂົ້າເນາະ ບັດນີ້ ນີ້ ຄົບກັນຢູ່ບໍ່? ຄົບກັນຢູ່ບໍ່? ຂ້ອຍຕັກໃສ່ຖ້ວຍ ກິນຖ້ວຍໃຜຖ້ວຍມັນ. ນັ້ນແຫຼະ ເຂົ້າເຈົ້າ ມັນເຂົ້າໜຽວ. ນີ້ເດີ ບ່ວງຕັກເຂົ້າ ນີ້ເອົາໄປເລີຍ. ມາກິນເຂົ້າກັນ ຕອນນີ້ຈັກໂມງແລ້ວເດີພີ່ນ້ອງເດີ ເບິ່ງ ສັນຍານກະ ໃສ່ໜໍ່ໄມ້ ຕອນນີ້ 5 ໂມງ 5 ໂມງ 43 5 ໂມງ 43 ນາທີ. ເອົາ ໃສ່ໜໍ່ໄມ້ອີກແລ້ວບາດນີ້ພີ່ນ້ອງນະ ຫາກິນເຊົ້າມື້ອື່ນ. ແມ່ນ ລະວັງຕົກເດີ ຕົ້ມຖ້າໄວ້. ຕົ້ມໄວ້ພໍດີແຫຼະ ຕົ້ມນີ້ ຕື່ນເຊົ້າມາແຕ່ອັດຄລິບຢ່າງດຽວກິນ. ແມ່ນ ຕື່ນເຊົ້າມາກະອັດຄລິບກິນ ນີ້ແຫຼະຊີວິດພີ່ນ້ອງເນາະ. ຝົນຕົກ ຝົນຕົກກະເຮັດຈັ່ງໃດໄດ້ ນອນນັ້ນແຫຼະ. ບ່າວໂກກະມີແຕ່ມື້ວານແຫຼະ ມື້ນີ້ລະວ່າງ ມື້ວານກະໄປຕັດຫຍ້າ ພໍດີແລ້ວຫຍ້າເອື້ອຍ ຕັດຫຍ້າສວນກາເຟ. ແມ່ນ ສ່ຳນີ້ແຫຼະນີ້ ສວນເອື້ອຍດອກ ໄປຢູ່ບ່ອນ ພໍດີແລ້ວ. ມື້ນີ້ພວກນ້ອງກະໄປຕັດອີກຫຍ້າເພິ່ນຫັ້ນ. ໃສ່ແປ້ງນົວກ່ອນໃຫ້ມັນຈືດ. ທາງເຮົານີ້ໃສ່ແປ້ງນົວຕະຫຼອດນີ້. ເຈົ້າເຄີຍໃສ່ບໍ່? ຈັກແມ່ເຂົາໃສ່ຢູ່ບໍ່? ມັນຈືດໄວ້ນີ້ ໃສ່ແປ້ງນົວ. ສ່ວນຫຼາຍມີແຕ່ເພິ່ນຕົ້ມແລ້ວກໍໄປລ້າງບໍ່? ແບບໃສ່ນ້ຳເຢັນຫັ້ນນະ ແລ້ວກໍຈະຫັ້ນຈຶ່ງມາຈ້ຳແຈ່ວບາດນີ້. ກິນເຂົ້າຄືທາງດັກຈຶງເຮົາເດ້. ເອົາ ບາດນີ້ພີ່ນ້ອງເອີຍ ໂທ້ ພີ່ນ້ອງເອີຍ ຂອງແຊບເຮົາ ອຸ້ຍ ອຸ້ຍ ຂອງແຊບເຮົາພີ່ນ້ອງເອີຍເນາະ. ນີ້ແກງໜໍ່ໄມ້ ປາດໂທ້ ນີ້ກຳລັງຕັກເລີຍ ຈັດໄປພີ່ນ້ອງເອີຍເນາະ. ນີ້ແກງໜໍ່ໄມ້ພີ່ນ້ອງເອີຍ ໂອ້ ຫອມເປັນຫອມບາດນີ້ພີ່ນ້ອງເອີຍ. ໃຊ່ແລ້ວນະ ຄືບໍ່ເຫັນຖ່າຍ. ອອກແມ່ຊິກິນເຂົ້າໄປ. ແມະ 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 ແລະທາງນີ້ ແມະ ແມະ ແລະ ຫິວແລ້ວບໍ່ເຂົ້າ? ກິນເຂົ້າແລ້ວບໍ່? ຫິວແລ້ວບໍ່? ອີແມ່ເອີຍ. ໂອ້ຍ ມາ ໂທ້ ພີ່ນ້ອງເອີຍ ຢ່າຂີ້ດື້ເດີ ບໍ່ດິນ ເອົາສຽງລົງແດ່ ພີ່ ອາຫານເຮົາມື້ນີ້ພີ່ນ້ອງເນາະ ແກງໜໍ່ໄມ້ກິນກັບເຂົ້າເຈົ້າ ເບິດເທົ່ານັ້ນຄວາມແຊບ. ໂອ້ໂທ້ ມາ ມາ ພີ່ນ້ອງມາ ມາກິນເຂົ້າຢູ່ບ້ານສາວໜູເດີພີ່ນ້ອງເດີ ກິນແກງໜໍ່ໄມ້ ເດີ FC ເດີ ນີ້ ໃສ່ກ້ອງເຮົາເດ້ ໃສ່ກ້ອງຂອງເຈົ້າເດ້ ຕັ້ງໄດ້ໄໝ? ມັນເປັນສັງ ເປັນອີສັງ ເຮົາກໍຕ້ອງເອົາ ມັນບັນທຶກ ບັນທຶກຢູ່ ນີ້ ໂຕ ຈັກຄົນເຮົາຕັກເລີຍ ຜູ້ລະຖ້ວຍ ຜູ້ລະຖ້ວຍໂລດ ພີ່ນ້ອງເອີຍເນາະ ກິນເຂົ້າເຈົ້າ. ໄປ ເອີຍ ຢ່າດື້ຕິ ຂ້ອຍ ນັ່ງ ນັ່ງ ເອົາສຽງລົງ ຢ່າ ໄປ ມາໄດ້ບາດນີ້ເດ້ ໜ້າກົບຕາໄດ້ມື້ນີ້ນີ້ ພີ່ນ້ອງເອີຍເນາະ ມາຕິ ມາຕິ ເອົາສຽງລົງໄປ ຈະໄປຫຼິ້ນຢູ່ນີ້ ກຽມພີ່ນ້ອງເອີຍເນາະ ກຽມກິນເຂົ້າ ເຫັນຢູ່ ປາດໂທ້ ອາຫານພີ່ນ້ອງ ອັນນີ້ ອາຫານເຮົາ ມາເດີພີ່ນ້ອງເດີ ມາກິນເຂົ້າ ເດີພີ່ນ້ອງເດີ ມາກິນເຂົ້າເດີ ບາດນີ້ ອາຫານເຮົາກະຄືເກົ່າ. ຈານເອົາໄດ໋ເຮົາ ຂອງແຊບບາດນີ້ ເດີ FC ເດີ ມາເດີພີ່ນ້ອງເດີ ມາກິນເຂົ້າເດີ ກິນເຂົ້າຢູ່ບ້ານສາວໜູມື້ນີ້ ແກງໜໍ່ໄມ້ ແຊບໆ ເຜັດເອົາເດີ ຕັກເອົາໂລດ ສຽງລົງໂລດ ເດັກນ້ອຍກໍໂອ້ຍ ກໍແຕ່ໂທລະສັບ ເອົາສຽງລົງ ເອົາລົງ ເອົາສຽງຂຶ້ນ ເອົາສຽງລົງລູກ ຈ້າ ເຮີ້ຍ ບໍ່ຈັກລະມື້ນະ ຫຼາຍ ເອົາສຽງລົງແດ່ ຢາກເອົາຂຶ້ນສຽງ ເອົາສຽງລົງ ສຽງລົງ ບໍ່ຈັກສຽງລົງເດ້ ຈັກວ່າເອົາລົງ ເອີຍ ເອົາສຽງລົງໃຫ້ນ້ອງແດ່ ໄປ ເອົາລົງ ເອົາລົງ ເຫັນບໍ່ເອີຍ ເປີດຄືຄົນ ແຊບ ພໍດີບໍ່ ເກີດເປັນນົວ ພໍດີ ເຖິງຢູ່. ເຫັນກະດູກລະຫວ່າງແຂ້ວຫຼຸດເດີ ຢູ່ເຮືອນຍັງບໍ່ທັນໄດ້ກິນເດ້ ແກງໜໍ່ໄມ້ ກິນນີ້ລະ ພໍແລ້ວ ສ່ຳນີ້ພໍແລ້ວ ນັ່ງຢູ່ແລ້ວ ເອົາສຽງຫຼາຍຢູ່ໃນໂທລະສັບເຈົ້າ ໂດຍ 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 ນັ່ງຢູ່ແລ້ວລູກ ແຊບໜ້ອຍ ໂອ້ໂທ້ ຕັກໆ ແລ້ວບາດນີ້ ຍັງເຕັມໝໍ້ໄດ້ຫັ້ນ ກິນໃຫ້ເບິດ ປະມື້ອື່ນບໍ່ແຊບເລີຍ ແມ່ນ ມື້ອື່ນບໍ່ແຊບເດ້ ມື້ອື່ນເດ້ ເດີ FC ທາງ ເອົາເຮີ້ ໃສ່ມັນ ຈ້ອຍ ຈ້ອຍ ໄປ ບໍ່ປາກເຈົ້າ ເຈົ້າລູກໂດດນະເບິ່ງ ໄດ້ແລ້ວ ຂອງແທ້ເດີ ນີ້ ເຜັດບໍ່ມັນ? ເດີ ກິນເຂົ້າເດີ ກິນເຂົ້າເດີ. ເດີ ກິນເຂົ້າແລງພີ່ນ້ອງເອີຍ. ຕັກຄົນລະຖ້ວຍໃຫຍ່ເລີຍພີ່ນ້ອງ. ລຸ້ນນີ້ບໍ່ຕ້ອງໃສ່ເດ້ ຖ້ວຍນ້ອຍ ຖ້ວຍໃຫຍ່ຈັ່ງຊີ້ລະມັນຈັ່ງອີ່ມ ອີ່ມໄວ. ອີ່ມຄັກນະ. ເຜັດນີ້ກໍເຜັດເນາະ. ເຜັດອີ່ຫຼີ ເຜັດອີ່ຫຼີ. ໂດຍ. ໂອ້ ຕັກອີກເຂົ້ານະ. ບໍ່ວ່າບໍ່ຈະ ພໍດີເບິດ. ໂອ້ຍ ບໍ່ຍໍນະ ໝໍ້ ເອົາແຕ່ໝໍ້. ຂ້ອຍກິນຫຼາຍຊັ້ນນະ. ເອີ ໄດ້ແລ້ວ. ເລີຍເຂົ້າ ແຊບຫຼາຍ. ກິນແຕ່ແກງ ກໍເລີຍຂຶ້ນ ເສຍດາຍ. ເຕັມມາວ່າເຈົ້າຫູ ເຕັມມາເຈົ້າຫູ ໄກ່ເຄິ່ງໜຶ່ງ. ຍັງເຫຼືອອັນ ຂອງກິນຍັງເຫຼືອ ເຂົ້າເບິດບັດນີ້. ເອົ້າ ອີກແລ້ວ. ໂອ້ຍ ພໍດີນະ ພໍດີອີ່ມ ກິນກັນ. ນີ້ໝາກເຜັດເອົາເດີ ຍັງໝາກຫຼາຍ. ສຸດທ້າຍມັນກໍຕັກສອງຖ້ວຍມາ ສອງຖ້ວຍ ແຕ່ເຂົ້າເບິດ. ເອົາເຂົ້າເບິດເລີຍ ເອົາຢາກນອນ. ພໍດີກິນກັນ ແຊບບໍ່? ມີກິນເສັ້ນບໍ່? ບັກຫຼ້າກິນຄືແຊບແຮງ. ເອົາຢູ່ບ້ານນີ້ກິນອັນນັ້ນ. ແກງໜໍ່ໄມ້ຍັງແຫຼະ. ໂອ້ ສົດຖ້ວຍແລ້ວເນາະ. ຍົກຖ້ວຍເບິດແລ້ວກໍອີ່ມເລີຍ. ອີ່ມບໍ່ອີ່ມບໍ່ເຫຼືອດອກ ສົດຖ້ວຍເລີຍ ໄດ້ເຮັດ. ໂຕ ນ້ອງເອີຍ ບໍ່ເຫຼືອ ແກງຕັບ ເຂົ້າອັນດອກກ້ຽງ ເຂົ້າບໍ່ເຫຼືອ. ອັນນີ້ຍັງຢູ່ ແກງໜໍ່ໄມ້ ແຊບຫຼາຍພີ່ນ້ອງເອີຍ. ໂອ້ໂຕ ແຊບຈົນເຂົ້າບໍ່ພໍກັນ. ຄວາມແຊບພີ່ນ້ອງເອີຍເນາະ. ໂອ້ໂຕ ພີ້ ເຫຼືອແຕ່ຖ້ວຍ. ນ້ອງລາວ ອັນຖ້ວຍກໍຊິຍົກເລີຍລະເຮັດມື້ກີ້ນີ້. ນີ້ ຍັງອັນ ແກງໜໍ່ໄມ້ ກິນມື້ອື່ນຊະ. ໂທ້ ນີ້ ກິນແລ້ວບໍ່ເຂົ້າ? ຍັງ ຍັງ. ເສັດເຈົ້າ ເຂົ້າເບິດແລ້ວເຈົ້າ ບໍ່ໄດ້ກິນແລ້ວເຈົ້າ ບາດນີ້ເຂົ້າເບິດ. ເຫຼືອປະໄວ້ພີ່ນ້ອງ. ໂອ້ຍ ຢ່າ ຈົນມັນແຕກ. ບໍ່ຫຼິ້ນ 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 ຈົນມັນແຕກໄດ໋. ເຈົ້າບໍ່ຢ້ານບໍ່? ໂທລະສັບມັນໄດ້ແຕກຕົວະ ແຕກຈັກໜ່ອຍ. ຕົ້ມໄວ້ກິນມື້ອື່ນ ໃສ່ກັບແຈ່ວ. ໂອ້ຍ ຄັກພີ່ນ້ອງເອີຍ ພີ້ ສຸກແລ້ວ ບໍ່ໄດ້ກິນເຂົ້າແລ້ວ ບໍ່ໄດ້ສຸກ. ເບິ່ງທາງນອກພີ່ນ້ອງນະ ໂອ້ໂຕ ມືດຄຶ້ມ ໃນກ້ອງໃສຢູ່ ແບບຄົນລະສີເລີຍນະ ມືດຄຶ້ມ. ຄະແນຝົນອັນເຊົາຕົກແລ້ວພີ່ນ້ອງເນາະ ເຊົາຕົກແລ້ວ ມັນຈະລົມມາບາດນີ້. ປາດໂທ້ ໂອເຄ ພີ່ນ້ອງເນາະ ກະກິນເຂົ້າກິນນ້ຳຮຽບຮ້ອຍ ເຂົ້າຈົນບໍ່ພໍ ອັນແຊບຫຼາຍພີ່ນ້ອງເນາະ. ອັນນີ້ສະໜູນີ້ ແກງໜໍ່ໄມ້ ເຂົ້າຈົນເບິດພີ່ນ້ອງເນາະ. ຈັກຫຼາຍສ່ຳໃດ ມານຸ່ງບໍ່ຮູ້ຄືກັນນະ ບໍ່ໄດ້ເຫັນ. ເຄິ່ງໝໍ້ ພໍດີແຫຼະ ກິນພໍດີອີ່ມ. ພໍດີອີ່ມບໍ່? ແມ່ນ. ແຕ່ລູກເຈົ້າຕິບໍ່ທັນໄດ້ກິນຊ້ຳ. ອຸ່ນເຂົ້າເຢັນກໍໄດ້. ບໍ່ທັນໄດ້ກິນຊ້ຳພີ່ນ້ອງເນາະ. ບັດນີ້ໃຫ້ເບົາເຈັບບໍ່ຕັດຄລິບນະ? ໂດຍ. ຫຼືຕັດເອງ? ໃຫ້ເບົາເຈັບລະຕັດ ເຮົາມີແຕ່ຖ່າຍ ເອົາສົ່ງທາງໃດມື້ນີ້? ສົ່ງທາງແອັບ ທາງເອກະສານ. ອໍ ສົ່ງແບບນັ້ນບໍ່? ໂດຍ. ບັດແລ້ວຊິເອົາໄມ້ມາໃຫ້ເຈົ້າ. ໂດຍ. ໄມ້ ຍັງມີບໍ່? ມີ ຂອງຂ້ອຍຫັ້ນ ແຕ່ກີ້ຂອງ ຕອນນັ້ນຫັ້ນ ຂ້ອຍກໍໄດ້ນຳເຂົາຄືກັນເດ້ ຕອນຂ້ອຍເຮັດຢູທູບ ພວກກໍໄດ້ນຳເຂົາ ແລ້ວຫັ້ນຂ້ອຍເອົາໄປໃຫ້ບ່າວຊາຍໃສ່ໄມ້ຕົວນັ້ນ ແຕ່ກ່ອນນະ. ຫຼັງຈາກບ່າວຊາຍໄດ້ໄມ້ໃໝ່ແລ້ວ ເພິ່ນກໍສົ່ງມາໃຫ້ຂ້ອຍຄືນວ່ານີ້ ຂ້ອຍຫັ້ນກໍປະຢູ່ເຮືອນນີ້ ໄມ້ຕອນນັ້ນບໍ່ໄດ້ໃຊ້ດອກ. ບັດແລ້ວຊິເອົາມາໃຫ້ ມັນມີຢູ່ດອກໂໝດອັນສຽງລົບກວນອີ່ຫຍັງ ຂອງໄອໂຟນກໍໄດ້ ຂອງສາຍ 24 ກໍໄດ້ ມັນໄດ້ເບິດສອງເດ້ ອັນໄມ້ຕົວນັ້ນ ຂ້ອຍປະໄວ້ຢູ່ເຮືອນ. ອັນຈັ່ງໃດກໍຂອບອົກຂອບໃຈຫຼາຍເດ້ ເຮັດໃຫ້ກິນ ມື້ນີ້ ຂອບໃຈຄືກັນແຫຼະ ເອົາໜໍ່ໄມ້ມາ. ໂດຍ ເອົາ ຈະເຮັດໃຫ້ບ່າວໂກກິນພີ່ນ້ອງເນາະ. ເປັນຫຍັງ ເປັນຫຍັງ. ມື້ໜ້າກໍຈຶ່ງຊິມາຢ້ຽມມາຢາມຄືເກົ່າພີ່ນ້ອງເນາະ. ບໍ່ມີວຽກກະໄປຖ່າຍຢູ່ເຮືອນ ເຮົາກໍຢູ່ເຮືອນ. ໂດຍ. ບາງທີກໍບໍ່ໄດ້ໄປໃສ ບາງທີກໍໄປ ກໍແຊັດມາບອກ. ໂດຍ ໂດຍ. ຊ່ວງນີ້ບໍ່ໄດ້ໄປໃສຄືເຫັນນັ້ນແຫຼະ ເຈົ້າກໍບໍ່ໄດ້ໄປໃສ ຂ້ອຍກໍບໍ່ໄດ້ໄປໃສພີ່ນ້ອງເອີຍ. ມີແຕ່ນອນ ຢູ່ບ້ານຄືກັນພີ່ນ້ອງ. ມີແຕ່ມື້ວານນີ້ ບ່າວໂກໄປອັນຕັດຫຍ້າເອື້ອຍ ມື້ວານນີ້ນີ້ ພໍດີລະດົມກັນນະ ທັງສາມອ້າຍນ້ອງ ພໍດີແລ້ວຫຍ້າເອື້ອຍ ແລ້ວຫຍ້າເອື້ອຍເພິ່ນຍັງເຫຼືອອີກສ່ວນໜຶ່ງເພິ່ນນັ້ນ ເພິ່ນກໍຈ້າງເອົາ ຈ້າງກໍຈ້າງນ້ອງນີ້ແຫຼະ ນ້ອງຫຼ້າກັນ. ບັດນີ້ກໍທາງບ່າວໂກເອງກໍຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມນຳພີ່ນ້ອງເນາະ ທັງຊ່ອງນ້ອງໜູແດ່ ແລ້ວກະບ່າວໂກແດ່ນຳພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໆໄປນຳພີ່ນ້ອງເນາະ. ສຳລັບຄລິບນີ້ ທາງບ່າວໂກ ແລ້ວກະນ້ອງໜູເອງກະຊິຂໍໂຕລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ ເຮັດຄລິບຕໍ່ໆໄປນຳພີ່ນ້ອງເນາະ. ສຳລັບຄລິບນີ້ ແມ່ນ ນ້ອງໜູແດ່ເດີ ແມ່ນ ທາງບ່າວໂກ ໂດຍ ຝາກຕິດຕາມອັນຊື່ຊ່ອງແດ່ເດີ. ບ່າວເຈັບລາວໃຕ້ ມັນເປັນ ບ່າວເຈັບລາວໃຕ້ເດີພີ່ນ້ອງເດີ ເປັນຊ່ອງຂອງບ່າວເຈັບ. ແຕ່ທີ່ຈິງມັນຫັ້ນ ຄັນວ່າຊິປ່ຽນເປັນຊື່ຊ່ອງນ້ອງໜູເອງກໍໄດ້. ໂດຍ. ແຕ່ວ່າເປັນຂອງບ່າວເຈັບດູແລເດ້ ຕົວຊ່ອງນັ້ນ ໂດຍ ໃຫ້ບ່າວເຈັບເພິ່ນອັນນີ້ເລີຍພີ່ນ້ອງ ບ່າວເຈັບລາວໃຕ້ເດີພີ່ນ້ອງເດີ. ເຂົ້າໄປຕິດຕາມອັນຊ່ອງນ້ອງໜູແດ່ ເພາະວ່ານ້ອງໜູເພິ່ນກະຖ່າຍຄລິບ ແລ້ວກະໃຫ້ບ່າວເຈັບຕັດ ຕັດແລ້ວກະລົງຊ່ອງນັ້ນນະພີ່ນ້ອງເນາະ. ໂດຍ. ເອົາ ທ້າຍນີ້ບ່າວໂກ ແລະກໍນ້ອງໂນ ຂໍຕົວລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ. ບາຍບາຍ.